ຊິ່ງວ່າລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ແມ່ນຮັບປະກັນຈະມີຊີ້ນຕອບສະໜອງພຽງພໍໃນໄລຍະມື້ບຸນປີໃໝ່ລາວທີ່ຈະມາເຖິງນີ້. ໃນນັ້ນຈະມີໝູປະມານ 500 ໂຕຕໍ່ມື້ ແລະກໍ 600 ຄ່ອຍຕໍ່ເລີຍ ເພາະວ່າເມື່ອກີ້ພໍດີເຮົາຕັດຈັງຫວະ ໂອເຄ ເນາະ ອຶກບັດໜຶ່ງຢູ່ ຕໍ່ ສາມສອງ ເຈົ້າ ທ່ານຜູ້ຊົມ ເຈົ້າ ທີ່ເຄົາລົບ ແລະ ຕໍ່ຈາກແພັກເກັດດີໆຈາກທາງບໍລິສັດລາວໂທລະຄົມແລ້ວ ເຮົາມາຕິດຕາມຂ່າວກັນຕໍ່. ເຊິ່ງວ່າລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ຮັບປະກັນຈະມີຊີ້ນພຽງພໍຕໍ່ການຕອບສະໜອງຕໍ່ຄວາມຕ້ອງການຂອງພໍ່ແມ່ປະຊາຊົນ. ໃນນັ້ນຈະມີໝູປະມານ 600 ໂຕຕໍ່ມື້, ໄກ່ 2500 ຫາ 3000 ໂຕຕໍ່ມື້, ເຊິ່ງຄາດວ່າຈະພຽງພໍຕໍ່ກັບຄວາມຕ້ອງການຂອງຜູ້ບໍລິໂພກຢ່າງແນ່ນອນ. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການບໍລິສັດລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ, ຫົວໜ້າໂຮງງານຂ້າສັດທັນສະໄໝດອນດູ ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ລັດວິສາຫະກິດຂອງພວກເຮົາໄດ້ກະກຽມຄວາມພ້ອມເພື່ອສະໜອງຊີ້ນໃຫ້ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ 2025 ນີ້ຢ່າງແນ່ນອນ, ເຊິ່ງໄລຍະດັ່ງກ່າວການບໍລິໂພກຊີ້ນແມ່ນຈະເພີ່ມຂຶ້ນ, ຊຶ່ງບໍລິສັດໄດ້ພົວພັນກັບບັນດາເຈົ້າຂອງຟາມ, ນາຍຮ້ອຍ ແລະ ຜູ້ສົ່ງຊີ້ນຢູ່ຕ່າງແຂວງ ເພື່ອກະກຽມສະໜອງງົວ ແລະ ຄວາຍ ປ້ອນເຂົ້າໂຮງງານຂ້າສັດ, ສ່ວນໝູ ແລະ ໄກ່ ໄດ້ເຮັດສັນຍາກັບບໍລິສັດ ຊີພີ ລາວ ເພື່ອສະໜອງໝູໃຫ້ເປັນປົກກະຕິ ມື້ໜຶ່ງ 550 ຫາ 600 ໂຕ, ໄກ່ 2500 ຫາ 3000 ໂຕຕໍ່ມື້, ເຊິ່ງຄາດວ່າຈະຮັບປະກັນໃຫ້ໄດ້ການສະໜອງຊີ້ນພຽງພໍຕໍ່ຄວາມຕ້ອງການຂອງຜູ້ບໍລິໂພກ. ຊ່ວງໄລຍະປີໃໝ່ລາວນີ້ເນາະ ທາງລັດວິສາຫະກິດສະບຽງອາຫານນະຄອນຫຼວງພວກເຮົາກະມີຄວາມພ້ອມໃນການສະໜອງຊີ້ນ ໂດຍສະເພາະແມ່ນຊີ້ນໝູ, ຊີ້ນງົວ, ຄວາຍ ແລະ ຊີ້ນໄກ່. ປັດຈຸບັນນີ້ຖືວ່າໝວດເຮົາ ປີນີ້ຖືວ່າເປັນໂອກາດໜຶ່ງທີ່ວ່າໝວດເຮົາໄດ້ສ້າງໂຮງງານຂ້າໄກ່ຂຶ້ນມາ ແລະ ໄກ່ໝວດເຮົາກໍຖືວ່າມື້ໜຶ່ງສະໜອງໃຫ້ຕະຫຼາດກໍມື້ໜຶ່ງ 4000 ໂຕເນາະ. ແຕ່ວ່າມາຮອດປັດຈຸບັນນີ້ນີ້ ການຊື້ການຂາຍໃນທ້ອງຕະຫຼາດກໍຖືວ່າຄຶກຄື້ນ ແລະກໍສົມເຫດສົມຜົນ, ລາຄາກໍພໍປະມານເນາະ, ຄົງທີ່ ບໍ່ມີຫຍັງເໜັງຕີງ. ສະເພາະການຂ້າຄົວໝູບ້ານເຮົານີ້ ຖືວ່າໄລຍະນີ້ກໍຖືວ່າບ້ານເຮົາຂ້າຄົວໝູມື້ໜຶ່ງກໍປະມານ 550 ຫາ 600 ໂຕ. ຊ່ວງໄລຍະນີ້ຖືວ່າບ້ານເຮົາມີຄວາມພ້ອມ ໂດຍສະເພາະແມ່ນໝູ, ໄກ່, ງົວ, ຄວາຍ. ປີນີ້ກໍຖືວ່າງົວຄວາຍກໍຖືວ່າຫຼາຍ ສາມາດສະໜອງໃຫ້ຜູ້ບໍລິໂພກໄດ້ເປັນປົກກະຕິ. ສ່ວນລາຄາຫັ້ນເນາະ ບ້ານເຮົາກໍຖືວ່າຍັງບໍ່ມີການເໜັງຕີງ ສະເພາະຢູ່ໃນໂຮງງານບ້ານເຮົາ. ສ່ວນວ່າການຄ້າຂາຍຢູ່ໃນທ້ອງຕະຫຼາດອາດຈະມີການເໜັງຕີງ, ດັ່ງນັ້ນຈຶ່ງວ່າສະເໜີໃຫ້ບັນດາແມ່ຄ້າຊາວຂາຍບ້ານເຮົາຫັ້ນ ບໍ່ໃຫ້ສວຍໂອກາດໃນຊ່ວງບຸນປີໃໝ່ ເຮັດບຸນເຮັດກິນທານນຳກັນ, ບໍ່ໃຫ້ມີການສໍ້ໂກງເລື່ອງດ້ານລາຄາ ເພື່ອໃຫ້ຜູ້ບໍລິໂພກຫັ້ນ ເຖິງວ່າມີເງິນໜ້ອຍກໍຊື້ໜ້ອຍ, ມີເງິນຫຼາຍກໍຊື້ຫຼາຍ, ແຕ່ວ່າມີເງິນຫຼາຍແຕ່ຊື້ໄດ້ຊີ້ນໜ້ອຍ, ເຮົາຂຶ້ນລາຄາມັນບໍ່ດີເນາະ. ຊ່ວງໃນໄລຍະປີໃໝ່ລາວປີນີ້ນີ້ ໝວດເຮົາກໍມີຄວາມພ້ອມ, ໂດຍສະເພາະແລ້ວແມ່ນບັນດາເຄື່ອງຈັກ, ວັດຖຸດິບເຂົ້າປ້ອນໂຮງງານກໍຖືວ່າຄົບຊຸດ ແລະ ໃຫ້ສັງຄົມຜູ້ບໍລິໂພກໝັ້ນໃຈວ່າ ໝວດເຮົາຍັງສະໜອງຊີ້ນໝູ, ຊີ້ນໄກ່, ຊີ້ນງົວຄວາຍໃຫ້ຕະຫຼາດປົກກະຕິ. ແລະ ຖືວ່າຊ່ວງໃນໂອກາດປີໃໝ່ນີ້ ໝວດເຮົາກໍບໍ່ໄດ້ພັກອີກເນາະ, ໝວດເຮົາກໍໄດ້ລະດົມໄອ້ນ້ອງຊ່ວຍກັນ ເພື່ອຂ້າຄົວງົວຄວາຍໝູຫັ້ນໃຫ້ຜູ້ບໍລິໂພກຫັ້ນເປັນປົກກະຕິ. ທ່ານ ຄຳຫຼ້າ ແສງດາວົງ ຍັງໄດ້ຮຽກຮ້ອງໃຫ້ບັນດາຊາວຄ້າຂາຍຊີ້ນທຸກຄົນ ບໍ່ຄວນກັກຕຸນສິນຄ້າ ແລະ ຈຳໜ່າຍຊີ້ນຕາມລາຄາທີ່ຂັ້ນເທິງກຳນົດ, ເພາະໄລຍະທີ່ຜ່ານມາມີຊາວຄ້າຂາຍບາງຄົນສວຍໂອກາດຂຶ້ນລາຄາຊີ້ນໃນໄລຍະບຸນປີໃໝ່ລາວ, ເຊິ່ງເປັນການເອົາປຽບຜູ້ບໍລິໂພກ ແລະ ຜິດຕໍ່ລະບຽບການທີ່ຂັ້ນເທິງວາງອອກ.